ຕໍ່ໄປພີ່ນ້ອງ ບັນຍາກາດເດ້ນີ້ ເຮືອນເພິ່ນ. ຫຼານນ້ອຍຍັງບໍ່ໄດ້ໃສ່ກາງເກງ. ນາງອ້ອຍ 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 ແນ່ໆໆ ນ້ອງອ້ອຍກັບນ້ອງອີ່ຫຍັງ ລືມແລ້ວ. ຕ່າງແຕ່ວ່າແມ່ເພັດເພິ່ນບໍ່ທ້ວງ ແມ່ຈູລີເພິ່ນທ້ວງ. ປັດກວາດຄັກແນ່ເລີຍໄດ໋. ຂະໜາດວ່າບໍ່ມີສາມີເດນີ້ຍັງສ່ຳນີ້ ຄັນມີຊິສ່ຳໃດ? ຫຼືສາມີຊິເຮັດຊ່ອຍບໍ່? ສະອາດຢູ່ເດນີ້. ຖ້າເຮືອນເຈົ້າສົກກະປົກ ເຮືອນເຈົ້າເປື້ອນ ເພິ່ນຊິຍຶດຄືນ ເຈົ້າຊິວ່າຈັ່ງໃດ? ຮະ? ເຈົ້າຊິວ່າຈັ່ງໃດ ໄອ້ນວນ? ບໍ່ໄດ້ວ່າຈັ່ງໃດເນາະ. ເຈົ້າຊິໃຫ້ເພິ່ນຍຶດບໍ່? ແນ່ ບໍ່ ທຳຄວາມສະອາດ ເພິ່ນວ່າ ເພິ່ນຄອມເມັນວ່າ ຖ້າເຮືອນເປື້ອນ ສົກກະປົກ ຖ້າໄມ່ທຳຄວາມສະອາດ ພວກເຮົາຈະຍຶດຄືນ. ເພາະສະນັ້ນແຫຼະ ເຈົ້າທຳຄວາມສະອາດ ແລ້ວຂ້ອຍຊິມາຈອບເບິ່ງແຕ່ລະເດືອນຊັ້ນ. ຂ້ອຍກໍບໍ່ຄ່ອຍມາເນາະ. ເອົ້າ ດີໆໆ ຜູ້ໃດເບິ່ງແຍງກະໃຫ້ຮູ້ຈັກຕອບແທນບຸນຄຸນເພິ່ນ. ເຮັດຄຸນງາມຄວາມດີໃຫ້ເພິ່ນ ປັດກວາດເຮືອນຊານ ໄປປັດກວາດວັດເພິ່ນ ໄປຈຳສິນພາວະນາຢູ່ວັດເພິ່ນຈັກຄືນສອງຄືນ ຈັກວັນສິນໜຶ່ງໄປໃສ່ບາດເນາະ. ເອົ້າ ເຮົາບໍ່ມີຫຍັງຕອບແທນເດ້. ຄືກັບເຮືອນຫຼັງນີ້ແຫຼະ ເຈົ້າກະບໍ່ມີຫຍັງຕອບແທນ ກະທຳຄວາມສະອາດເຮືອນໃຫ້ມັນຈົບເຈືອງົດງາມ ຜູ້ໃດເຫັນກະ ໂອ້ຍ ສົມກັບເຂົາສ້າງໃຫ້ຕົວະ ແບບນີ້ຕົວະ. ບ່າວນົງກະຖືວ່າດົນໆມາເທື່ອ ພໍ່ແມ່ພີ່ນ້ອງ ມື້ນີ້ມາເປັນສະພານບຸນທາງບ້ານນີ້ ກໍເລີຍແວ່ມາທາງບ້ານເພິ່ນເສຍ ພໍ່ແມ່ພີ່ນ້ອງນະ ກໍເລີຍມາເບິ່ງບັນຍາກາດ ພໍ່ແມ່ພີ່ນ້ອງ ບັນຍາກາດຄ່ຳໆ ເປັນຈັ່ງໃດເນາະ. ພໍ່ແມ່ພີ່ນ້ອງ ແຕ່ວ່າເຮືອນຊານລານແປ້ນ ດຽວບ່າວນົງຊິຂຶ້ນໄປເບິ່ງ ຊິເປັນຈັ່ງໃດເນາະ. ພໍດີເອື້ອຍຈູລີເພິ່ນກະ ເພິ່ນພິມເປັນພາສາອັງກິດດອກ ເພິ່ນວ່າຈັ່ງໃດບຸ ເພິ່ນວ່າ ຖ້າບໍ່ທຳຄວາມສະອາດບ້ານ ຊິຍຶດຄືນ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍບໍ່ຮູ້ເພິ່ນວ່າຈິງ ຫຼືເພິ່ນເວົ້າຫຍອກເນາະ. ດຽວບ່າວນົງຊິລອງຖາມເພິ່ນ ພໍ່ແມ່ພີ່ນ້ອງ ເພິ່ນຊິຕົກໃຈບໍ່ ພໍ່ແມ່ພີ່ນ້ອງເນາະ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍເລີຍມາຕອນຄ່ຳໆແລງໆ ພໍ່ແມ່ພີ່ນ້ອງ ຈັ່ງໃດກໍທັກທາຍສະບາຍດີເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ພໍ່ແມ່ປ້າລຸງ ບໍ່ວ່າຈະຢູ່ໃນ ແລະ ຕ່າງປະເທດ. ມື້ນີ້ກໍຝົນປ່ອຍໆໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ຝົນບໍ່ໄດ້ຕົກແຮງ. ນີ້ພໍ່ແມ່ພີ່ນ້ອງ ເຮືອນຊານລານແປ້ນຂອງເພິ່ນ. ໂຕ ກໍຖືວ່າ ໂອ້ ມີຮອດໝາຢູ່ເທິງ ໄລ່ລົງໄໝ? ເຮະ ອຸ້ຍ ໃຫ້ໝາຮອດຂຶ້ນເທິງເຮືອນ ສາວນວນເອີຍ. ເອົາ ໄວໆເດີ ໄວໆເດີ. ເບິ່ງໃນລູກນີ້ຍ່າງຫຼິ້ນຂີ້ດິນມາແລ້ວນີ້. ໂຕ ໃຫ້ພີ່ນ້ອງ ບັນຍາກາດເດ້ນີ້ ເຮືອນເພິ່ນ. ຫຼານນ້ອຍຍັງບໍ່ໄດ້ໃສ່ກາງເກງ. ນາງອ້ອຍ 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 ແນ່ໆໆ ນ້ອງອ້ອຍກັບນ້ອງອີ່ຫຍັງ ລືມແລ້ວ ບໍ່ໄດ້ມາດົນ ລືມຮອດຊື່ລູກເພິ່ນ. ເຫັນເດັກນ້ອຍລູກເພິ່ນໄປອັນນັ້ນ ພີ່ນ້ອງ ໄປຂຸດຈີລໍ ລູກເພິ່ນໄປຂຸດຈີລໍເດ້. ເບິ່ງອີ່ຫຼ້ານ້ອຍແນມຈົນສຸດ ຈົນບິດ ບິດແອວຈົນຊິກັບຄືນແຫຼະ ແນມຄັກແນມແນ່. ນີ້ໄປພີ່ນ້ອງ ເອີ ເອົາ ພາຊົມບັນຍາກາດທັງເທິງທັງລຸ່ມ. ຫຼານນ້ອຍຍັງບໍ່ໃສ່ກາງເກງຢູ່ເລີຍພີ່ນ້ອງເອີຍ. ອັນນີ້ກະຖືວ່າອີກຫຼັງໜຶ່ງ ທີ່ສະພານບຸນ ບ່າວແສນເພິ່ນໄດ້ ບ່າວແສນ ບ່າວສາລີ ເພິ່ນໄດ້ມາເປັນສະພານບຸນໃຫ້ແມ່ຕ່າງປະເທດ ພີ່ນ້ອງ. ເອົາແລ້ວ ນຶກວ່າຜູ້ໃດ ຫົວໜ້າປະທານ ປະທານສິງ. ໃຫ້ລາວແຕ່ງ ໃຫ້ລາວ ອ່ະ ໄປ ພີ່ນ້ອງ ໃສ່ຜ້າໃສ່ແພແລ້ວແຫຼະ. ບໍ່ໄຫ້ເດີ ຕາລາວຄືແດງ. ໄຫ້ໄປ ພີ່ນ້ອງ. ເວົ້າດີເນາະ. ກ້ຽງເນາະເຮືອນເຈົ້ານີ້. ປັດກວາດຄັກແນ່ເດີ. ບໍ່ແມ່ນປັດຕອນບ່າວນົງຍ່າງມານີ້ບໍ່ຈັກ. ຂຶ້ນແນ່ເທິງຫັ້ນ. ເທິງເຮືອນນັ້ນຂຶ້ນເບິ່ງແລ້ວບໍ່? ຂຶ້ນແລ້ວແຫຼະ. ໄປ ຂຶ້ນໄປເບິ່ງຢູ່ເຮືອນ. ຂຶ້ນໂລດ. ເອົາໄປ ພີ່ນ້ອງ. ຕອນນັ້ນເອື້ອຍຈູລີເພິ່ນເຫັນ ໂອ້ຍ ເພິ່ນວ່າ ຕາຍແລ້ວ ເຮືອນຂ້ອຍເຮັດໃຫ້ ເພິ່ນຕົກໃຈໄດ໋. ຕັ້ງແຕ່ວ່າແມ່ເພັດເພິ່ນບໍ່ທ້ວງ ແມ່ຈູລີເພິ່ນທ້ວງ. ປັດກວາດຄັກແນ່ເລີຍໄດ໋. ຂະໜາດວ່າບໍ່ມີສາມີເດນີ້ຍັງສ່ຳນີ້ ຄັນມີຊິສ່ຳໃດ? ຫຼືສາມີຊິເຮັດຊ່ອຍບໍ່? ສະອາດຢູ່ເດ້ນີ້. ຮະ? ເດ້ ຄົນເນາະ. ຕາຍ ສະອາດຢູ່ ກໍຍັງບໍ່ມີເລີຍ. ເຂົ້າເບິດແລ້ວບໍ່? ເບິດແລ້ວ. ນັ່ງຕິນີ້ ມານັ່ງພີ້. ບໍ່ເປັນນະ ຊິໄປຝົນຕົກນີ້. ນ້ຳກໍຖ້ວມ ນ້ຳຖ້ວມໄປບໍ່ໄດ້ນະຊ່ວງນີ້ເນາະ. ໄປບໍ່ໄດ້. ນັ່ງໜ້ອຍ ນັ່ງ ນັ່ງ ຈະເອົາຂອງຂວັນໃຫ້ ບໍ່ໄດ້ມາດົນນີ້. ສະບາຍດີ ສະບາຍດີອ້າຍ. ສະບາຍດີໄຫມ? ສະບາຍດີ ສະບາຍດີ. ບໍ່ໄດ້ມາດົນແລ້ວ ເພິ່ນອາຍໆ ຢ້ານໆ ເນາະ. ບໍ່ໄດ້ມາດົນ. ເຂົ້າກໍເບິດແລ້ວບໍ່? ເບິດແລ້ວ ເບິດແລ້ວ. ກິນເຂົ້າສົ້ມມື້ວານນີ້ສາມຖ້ວຍ. ເອົາມື້ແບບວ່າ ອັນນັ້ນບໍ່? ມື້ຕໍ່ມື້ເລີຍບໍ່ເຂົ້ານີ້? ບໍ່ແລ້ວ ເພິ່ນກໍບໍ່ໃຫ້ໄດ້ ໃຫ້ແຕ່ມື້ວານນີ້ເນາະ. ບາງມື້ບໍ່ມີເດ້ຊັ້ນ. ບໍ່ມີກໍບໍ່ໄດ້ກິນ. ປາ ອົດເອົາ. ບໍ່ໄຫວ ຊື້ຢູ່ນີ້ອະ ໂລ 15,000 ໄດ້ດອກຖ້ວຍໜຶ່ງ. ຖ້ວຍໃນບ້ານ ໂລ 15,000 ໄປພີ່ນ້ອງ 30 ກໍ 2 ໂລ. ສອງຖ້ວຍ. 60 ກໍ 4 ໂລ. ໂອ້ ໜ້ອຍດຽວເດ້ພີ່ນ້ອງ. ບ່າວນົງຊື້ນຳໝູ່ໂລລະ 12 ເພາະວ່າໝູ່ຊື້ເຂົ້າເຂົາເຈົ້າໄວ້ ເພາະວ່າເຂົາເຈົ້າມີໂຮງສີເດ້ ເຂົາເຈົ້າກໍເລີຍອັນນັ້ນ ແຕ່ເຂົາເພິ່ນບໍ່ຂາຍເປັນໂລ ເຂົາຂາຍເປັນກະສອບ. ໂລ 12 ເລີຍ ຢູ່ບ້ານກະລາງ ໂຮງສີຫັ້ນເດ້ ກະລາງໃຫຍ່ເດ້ ກະລາງເໜືອ. ຍັງວ່າ ອັນນີ້ສອບໜຶ່ງ ແຕ່ນຳບ້ານສອບໜຶ່ງ 300,000 ເຂົ້າເປືອກ. ປາໂຕ 250,000 ຍັງວ່າໄຄ ອັນນີ້ 300,000 ເລີຍ. ແຕ່ຢ່າເຫັນນ້ອງລະ ຢ່າເຫັນນ້ອງເດີ ຊິໃຫ້ຂະໜົມ ຄ່າຂະໜົມນີ້. ໄດ້ກິນຂະໜົມດົນແລ້ວບໍ່ນີ້? ອັນນີ້ຜູ້ຫຍອກແລ້ວເພິ່ນບໍ່ໃຫ້. ແນ່ໆໆ ນີ້ໆ ບໍ່ໃຫ້ ບໍ່ໃຫ້. ລູກຊາຍໄປໃສເບິດ? ໄປຫຼິ້ນ. ສອງຄົນໄປຂຸດຈິຫຼໍ. ເຫັນຢືນຢູ່ກາງທາງ. ເຂົ້າໄປທາງ ຜູ້ນ້ອຍໆນະ ຊື່ຫຍັງນະ ລືມແລ້ວ. ບັກຈ້ອຍ. ຈ້ອຍ ໄປຂຸດຈິຫຼໍ. ນານມາຊິຊື້ຈິຫຼໍຊ່ອຍຢູ່ດອກ. ເຂົາກໍສັ່ງເຂົາໄປ ເຮັດໄດ້ ເຮັດໄດ້ ໄປຫຼິ້ນນະ ເອື້ອຍໄປ. ບໍ່ໃຫ້ ບໍ່ໃຫ້. ເອົາໄປຫຼິ້ນ. ລູກກໍບໍ່ໄດ້ເຈັບບໍ່ໄດ້ໄຂ້ບໍ່ຊ່ວງນີ້? ບໍ່ ແຕ່ໄຂ້ອອກຕຸ່ມເຮົາອີກ. ຕັ້ງແຕ່ອອກຕຸ່ມນີ້ດີເລີຍ. ເອົາຕຸກກະຕາໃຫ້ນ້ອງເວີຍ. ນັ້ນເດ້ ລາວຢາກໄດ້ຕຸກກະຕາ. ຫຼອກຜີໃສ່ລາວອີກ. ກະທຳຄວາມສະອາດເຮືອນໃຫ້ມັນກ້ຽງແລ້ວ. ດຽວບ້ານນ້ຳພັນຄືເຫັນບ່າວຕຽງ ບ່າວຕຽງທອງ. ເພິ່ນໄປຊ່ອຍ. ຢ່າປະ ຢ່າຮ້ອງແຮງລະ. ຢອກຈັ່ງຊັ້ນກໍໄດ້ ບໍ່ຮ້ອງເດີ. ກໍໃຫ້ນ້ອງນະ ນ້ອງເຮັດເອີຍ. ນີ້ແຫຼະ ເອື້ອຍຈູລີເພິ່ນເປັນຫ່ວງເຮືອນ ຢ້ານບໍ່ສະອາດ ຢ້ານເຮືອນສົກກະປົກ ຢ້ານເຮືອນຜຸພັງ ສະລະນັງຄັດສາມິ. ເພາະວ່າຖ້າມັນເປື້ອນຫຼາຍນີ້ ມັນຊິດອກໄດ໋ເອື້ອຍນວນເອີຍ. ຖືກນ້ຳດຸໆໄມ້ນີ້ມັນດອກແທ້ໆໄດ໋. ອັນນີ້ຫົວອະໄລນີ້ ຄືຕົກອັນໜຶ່ງ. ໄດ້ຜົວຈັ່ງໃດວ່າ ອ້າວ ຜົວຊິມາຕິເຮືອນເຈົ້າໄດ໋. ມັນຫົວໝ່ອງໃດນີ້? ອັນສັງສີ ມັນເທິງ. ໂອ້ຍ ໄປທາງ ໂອ້ ໝ່ອງຕໍ່ສັງກະສີ. ຮອຍຕໍ່ສັງກະສີເພິ່ນຕໍ່ສັ້ນໂພດ. ມັນບໍ່ຄວບກັນຫຼາຍຊ່ອງ. ບໍ່ໃຫ້ ບໍ່ໃຫ້ ນີ້ໆ ອັນນີ້ ອ່ະ ເອົາໃຫ້ ເອົາໃຫ້ເດີ. ອັນແລກບໍ່ເອົາ ອາລົມເສຍຢ່າງດຽວ. ນີ້ເອື້ອຍຈູລີວ່າຈັ່ງຊີ້ ທາງຊິວ່າ ເພິ່ນວ່າ ຖ້າເຮືອນເຈົ້າສົກກະປົກ ເຮືອນເຈົ້າເປື້ອນ ເພິ່ນຊິຍຶດຄືນ ເຈົ້າຊິວ່າຈັ່ງໃດ? ຮະ? ເຈົ້າຊິວ່າຈັ່ງໃດ ເອື້ອຍນວນ? ບໍ່ໄດ້ວ່າຈັ່ງໃດເນາະ. ເຈົ້າຊິໃຫ້ເພິ່ນຍຶດບໍ່? ນີ້ ທຳຄວາມສະອາດ ເພິ່ນວ່າ ເພິ່ນຄອມເມັນວ່າ ຖ້າເຮືອນເປື້ອນ ສົກກະປົກ ຖ້າໄມ່ທຳຄວາມສະອາດ ພວກເຮົາຈະຍຶດຄືນ. ເພາະສະນັ້ນແຫຼະ ເຈົ້າທຳຄວາມສະອາດ ແລ້ວຂ້ອຍຊິມາຈອບເບິ່ງແຕ່ລະເດືອນຊັ້ນ. ຂ້ອຍກໍບໍ່ຄ່ອຍມາເນາະ. ເພິ່ນເຮັດໃຫ້ ແລ້ວກໍຮັກສາຄວາມສະອາດໃຫ້ເພິ່ນນັ້ນແຫຼະ ເອີຍ. ເພິ່ນກໍຢູ່ໄກ ປີໜ້າຫັ້ນເພິ່ນບິນມາອີກ ເພິ່ນມາທຸກປີໃດ໋ ເພິ່ນມາຫານະ. ເພິ່ນບິນມາທຸກປີແລ້ວ ສະຫະລັດ ປະເທດລາວນີ້ ແປັບດຽວເດ້ ຫາຍໃຈບໍ່ທົ່ວທ້ອງກໍຮອດແລ້ວເດ້. ຄືເຫັນບ່າວລາວເພິ່ນໄປຊ່ອຍທາງໃດ? ເພິ່ນກໍໄປຫຼາຍບ່ອນແຫຼະ ສາຍບຸນເນາະ ໄປທາງພີ້ເນາະ. ເປັນຄັນ ເອົາ ໃຫ້ພີ່ນ້ອງ ບໍ່ນົງ ບໍ່ໄດ້ມາດົນ ເອົາໄວ້ ໃຫ້ເພິ່ນເອົາໄວ້ຊື້ເຂົ້າ. ເອົາໄວ້ຊື້ເຂົ້າເດ້ ບໍ່ແມ່ນເອົາໄປຊື້ເລກ. ບໍ່ແມ່ນເຫັນເລກຫຼາຍກວ່າເຂົ້ານະ ຫ້ວຍ ເດີ. ບ່າວນົງກະຊ່ອຍຕາມກຳລັງບ່າວນົງແຫຼະ ເພາະວ່າເຮົາກະເຄີຍມາຖ່າຍເພິ່ນດົນ. ກະຊິວ່າຊ່ວງບ່າວນົງສູ້ຊົນກະຍ້ອນຄລິບສາວນວນນີ້ແຫຼ້ວ. ສະໄໝປີຫຼັງໆ ນີ້ໆໆໆ ເຫັນບໍ່? ທຸ ທຸເດີ ທຸໄວ້ ທຸໄວ້ ທຸ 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 ທຸໄວ້. ເອົາ ເດັກນ້ອຍ ເອົາໂຕນີ້ ນີ້ ເອົາໂຕນີ້ ທຸກ່ອນ ທຸຈັ່ງຊີ້ ທຸ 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 ຂອບຄຸນຈ້າ. ນາງນ້ອຍເດ້ ນາງນ້ອຍກໍຕ້ອງທຸເປັນເດີ. ນາງນ້ອຍ ເອົານີ້ ເອົານີ້ ນີ້ ຂອບໃຈອ້າຍເດ້ ຂອບໃຈອ້າຍ ຂອບໃຈແດ່ ຂອບໃຈລະ. ເອີຍ ບໍ່ມາເດ້ແບບນີ້ເນາະ ນາງກ້ອຍເນາະ ນາງນ້ອຍກັບນາງກ້ອຍ. ເອົາໄວ້ຊື້ເຂົ້າເດີນີ້ເດີ. ມັນຊິຂາດ ມັນຊິຂາດ ມັນຊິ ແມ່ນ ເອົາໄວ້ເດີ ເອົາໄວ້ຊື້ເຂົ້າ. ມີແຕ່ວ່າເຂົ້າບໍ່ມີ ມາແຕ່ລະເທື່ອກໍໄດ້. ຮະ? ບໍ່ມີ ມື້ອື່ນວ່າຊິລົງເງິນກໍ ໄປຫຍັງ? ໄປຂໍນີ້ບໍ່? ບໍ່ ວ່າຊິໄປຊື້ເຂົ້າ. ຊື້ຫຍັງໄກຕິ ຫາຊື້ພຸ້ນ ໄປຊື້ໃນໂຮງສີທີ່ຂ້ອຍວ່າ ໂລລະ 12 ຂໍໃຫ້ເຂົາແບ່ງຂາຍໃຫ້. ໄກ ກໍເງິນມັນຢູ່ນຳໝູ່ເນາະ. ຮະ? ເງິນຢູ່ນຳໝູ່. ໄປເອົາເງິນ ໄປເອົາເງິນ. ເງິນຄ່າຫຍັງນະ? ເພິ່ນໂອນມາໃຫ້. ໃຜໂອນມາໃຫ້? ແຕ່ ຄືວ່າ ມີຄວາມລັບຄັບ ມີຄວາມລັບ. ມີຄວາມລັບໃດ ຄິດສົງສານຫັ້ນເພິ່ນໃຫ້ ເພິ່ນໃຫ້ແລ້ວ ຫວ່າງໜຶ່ງນີ້ເພິ່ນໃຫ້ໄປເອົາ ຕອນຊ່ວງນ້ຳຂຶ້ນນີ້ 700,000 ເຈົ້າ ຄູບານະ. ບໍ່ທຳມະດາ ສາວນວນມີຮອດຄູບາອຸປະຖຳອຸປະຖາກ. ຢ່າຂຶ້ນລູກ ຢ່າຂຶ້ນ ຢ່າຂຶ້ນ. ເອົ້າ ດີໆ ຜູ້ໃດເບິ່ງແຍງກະໃຫ້ຮູ້ຈັກຕອບແທນບຸນຄຸນເພິ່ນ ເຮັດຄຸນງາມຄວາມດີໃຫ້ເພິ່ນ ປັດກວາດເຮືອນຊານ ໄປປັດກວາດວັດເພິ່ນ ໄປຈຳສິນພາວະນາຢູ່ວັດເພິ່ນຈັກຄືນສອງຄືນ ຈັກວັນສິນໜຶ່ງໄປໃສ່ບາດເນາະ. ເອົ້າ ເຮົາບໍ່ມີຫຍັງຕອບແທນເດ້. ຄືກັບເຮືອນຫຼັງນີ້ແຫຼະ ເຈົ້າກະບໍ່ມີຫຍັງຕອບແທນ ກະທຳຄວາມສະອາດເຮືອນໃຫ້ມັນຈົບເຈືອງົດງາມ ຜູ້ໃດເຫັນກະ ໂອ້ຍ ສົມກັບເຂົາສ້າງໃຫ້ຕົວະ ແບບນີ້ຕົວະ. ຕົວນີ້ ຄືຖິ້ມແລ້ວ ຄືຖິ້ມແລ້ວ ຂະໜົມເດີ ເດີ ເນາະ ຂະໜົມ. ອ່ະ ໄປພີ່ນ້ອງ ຈົບພຽງເທົ່ານີ້ແຫຼະມື້ນີ້. ຂອບມົກຂອບໃຈທີ່ຮັບຊົມ ຂອບມົກຂອບໃຈທີ່ຍັງຈຳສາວນວນໄດ້. ຈັກມື້ໃດເພິ່ນຊິເອົາຜົວ. ເພິ່ນກະຖ້າເຂົາ ເຂົາກະຖ້າເພິ່ນ ຄືຊິຈັ່ງຊີ້ແຫຼະຊ່ວງນີ້ນະ. ຄັນຊິເອົາຜົວກໍຄິດເຫັນລູກນີ້ເດີ ສາວນວນເດີ. ຄິດເຫັນຢູ່ບໍ່? ຈັກແຫຼະ ບໍ່ແມ່ນຄິດເຫັນແຕ່ຄວາມສຸກສູ່ຂອງເດ້ ຄິດເຫັນລູກນີ້ ລູກຍັງນ້ອຍ ລູກຜູ້ຊາຍມີແຕ່ຊາຍຊະກັນ ເຂົາຊິຢູ່ກັບພໍ່ໄດ້ບໍ່? ຄິດເຫັນລູກນີ້ໃດ. ຖ້າເອົາກໍມາສູ່ຢູ່ພີ້ແລ້ວ ຖ້າເອົາ ບໍ່ເມືອດອກເຮືອນເຂົາ. ກໍມາສູ່ນັ້ນແຫຼະ ຈະວ່າ ຄັນມາສູ່ແລ້ວກໍຄິດເຫັນລູກແດ່ ລູກຊາຍ ລູກອັນນີ້ ເຂົາຊິຢູ່ກັບພໍ່ໄດ້ບໍ່? ເຂົາເຂົ້າກັບພໍ່ໄດ້ບໍ່? ບໍ່ແມ່ນວ່າ ໂອ້ຍ ເຂົ້າແຕ່ກັບຂ້ອຍກໍພໍ ລູກຊິເປັນຈັ່ງໃດກໍຢ່າ. ບັດດົນໄປບັດລູກແລ້ວຢູ່ບໍ່ໄດ້. ອັນຈັ່ງໜ້ອຍແມ່ຊິໃຫ້ໄປຊື້ກັບເອື້ອຍເດີ. ຫາໄປຊື້ກັບເອື້ອຍເດີລູກເດີ. ເອົາ ໄປພີ່ນ້ອງ ຈົບເທົ່ານີ້ກ່ອນ. ນາງນ້ອຍເພິ່ນແອວແມ່ດີໆ. ສະບາຍດີສາວນວນ ຂອບມົກຂອບໃຈ ສະບາຍດີ. ໂດຍ ໃຈ ໃຫ້ຢູ່ດີມີແຮງ ໃຫ້ພອນຂ້ອຍບໍ່? ໃຫ້ມີ ໃຫ້ສຸຂະພາບແຂງແຮງ ສາທຸ ສາທຸເດີ.